ທ່ານຜູ້ຊົມ, ໃນໜຶ່ງປີຜ່ານມາ, ແຂວງອັດຕະປືປະຕິບັດລາຍຮັບງົບປະມານໄດ້ທັງໝົດ 1,973 ຕື້ກວ່າກີບ, ເທົ່າກັບ 185% ຂອງແຜນດັດແກ້. ທ່ານ ທະນູໄຊ ບັນຊາລິດ ປະທານຄະນະກຳມະການປົກຄອງແຂວງອັດຕະປື ໄດ້ໃຫ້ສຳພາດເນື່ອງໃນໂອກາດເຂົ້າຮ່ວມກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປີ 2025 ກ່ຽວກັບການປະຕິບັດແຜນພັດທະນາເສດຖະກິດສັງຄົມ ຕິດພັນກັບການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ພາຍໃຕ້ການນຳພາຊີ້ນຳຂອງຄະນະພັກ, ຄະນະນຳທຸກຂັ້ນ. ການປະກອບສ່ວນຢ່າງເປັນເຈົ້າການຂອງພະນັກງານ ແລະ ປະຊາຊົນບັນດາເຜົ່າ ໄດ້ຕັ້ງໜ້າປະຕິບັດຂຸດຄົ້ນລາຍຮັບຂອງທ້ອງຖິ່ນທີ່ບົ່ມຊ້ອນ, ບວກກັບການເອົາໃຈໃສ່ຄຸ້ມຄອງບັນດາຫົວໜ່ວຍງົບປະມານ ແລະ ຖານລາຍຮັບທີ່ສູນກາງມອບໃຫ້, ເຮັດໃຫ້ແຂວງສາມາດກຸ້ມຕົນເອງທາງດ້ານລາຍຈ່າຍ, ມີສ່ວນດຸ່ນດ່ຽງໃຫ້ສູນກາງ ແລະ ລາຍຮັບໄດ້ເກີນແຜນ 4 ຫາ 5 ປີຕິດຕໍ່ກັນ. ໃນໜຶ່ງປີຜ່ານມາ, ປະຕິບັດລາຍຮັບງົບປະມານໄດ້ທັງໝົດ 1,973 ຕື້ກວ່າກີບ, ເທົ່າກັບ 185% ຂອງແຜນດັດແກ້. ດ້ານລາຍຈ່າຍ ປະຕິບັດໄດ້ 826 ຕື້ກວ່າກີບ, ເທົ່າກັບ 99% ຂອງແຜນດັດແກ້. ການປະຕິບັດລາຍຈ່າຍແມ່ນສຸມໃສ່ການເບີກຈ່າຍເງິນເດືອນໃຫ້ພະນັກງານລັດຖະກອນ ແລະ ເງິນນະໂຍບາຍເປັນບຸລິມະສິດ, ປະຕິບັດໄດ້ 320.55 ລ້ານໂດລາ, ເທົ່າກັບ 121% ຂອງແຜນການ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 23%. ໃນນີ້ ມູນຄ່າການສົ່ງອອກປະຕິບັດໄດ້ 246.23 ລ້ານໂດລາ, ເທົ່າກັບ 108% ຂອງແຜນການ. ປະເພດສິນຄ້າສົ່ງອອກລວມມີ ແຮ່ທາດ, ກະແສໄຟຟ້າ, ແປ້ງມັນຕົ້ນ ແລະ ກາກມັນຕົ້ນ, ນ້ຳຕານຊາຍ ແລະ ກາກນ້ຳຕານ, ຢາງພາລາ, ມັນຕົ້ນແຫ້ງ, ໝາກກ້ວຍ ແລະ ຜະລິດຕະພັນໄມ້. ມູນຄ່າການນຳເຂົ້າປະຕິບັດໄດ້ 74.31 ລ້ານໂດລາ, ເທົ່າກັບ 121% ຂອງແຜນການ. ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກໍຄືຂອງອົງຄະນະພັກແຂວງນີ້, ອັນນີ້ກໍເປັນອັນສຳຄັນ ແລະ ພວກເຮົາກໍໄດ້ຖືຄວາມສຳຄັນຕໍ່ກັບບັນຫາດັ່ງກ່າວນີ້, ເຊິ່ງແຂວງກໍໄດ້ແຕ່ງຕັ້ງຄະນະຮັບຜິດຊອບລົງຈັດຕັ້ງຜັນຂະຫຍາຍຄັກແນ່, ໂດຍສະເພາະແມ່ນຄືໃນເລື່ອງການປົກຄອງນີ້ ແຂວງອັດຕະປືກໍມີ 17 ຕາແສງນີ້ ພວກເຮົາຈະໄດ້ກັບເມືອນີ້ເນາະ, ຂ້າພະເຈົ້າກັບເມືອນີ້ຈະໄດ້ເອກະພາບກັນເພື່ອເລີ່ມປະກາດ ແລະກະນຳໃຊ້ເນາະ ຫຼືວ່າປະຕິບັດຫັ້ນແຫຼະເນາະ. ທາງດ້ານເສດຖະກິດ ຫຼືດ້ານອື່ນກໍ ເຊິ່ງໃນຕົວຈິງພວກເຮົາກໍໄດ້ເລີ່ມມາໄດ້ແລ້ວຈຳນວນໜຶ່ງ ທີ່ນອນຢູ່ໃນກອບທີ່ທາງກອງປະຊຸມໃຫຍ່ຄັ້ງທີ 12 ຂອງພັກໄດ້ກຳນົດໄວ້ເນາະ. ອັນນີ້ແມ່ນເປັນໝາກຫົວໃຈຫຼັກ ຕິດພັນກັບການຫັນລົງກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດນີ້, ອັນນີ້ຊິເປັນວຽກທີ່ຍຸດທະສາດຍາວນານເນາະ, ຍຸດທະສາດຍາວນານ. ແຕ່ວ່າໃນເບື້ອງອັນນັ້ນນະ ວິທີຈັດຕັ້ງປະຕິບັດນີ້ກໍມີບັນດາກິດຈະກຳ ແລະ ບັນດາໂຄງການຈຳນວນໜຶ່ງໄວ້ສຳລອງໄວ້ແລ້ວ. ທິດທາງແຜນການໃນຕໍ່ໜ້າ, ສູ້ຊົນຜະລິດເຂົ້າລວມໃຫ້ໄດ້ 92,000 ກວ່າໂຕນ, ຜະລິດພືດສະບຽງອາຫານໃຫ້ໄດ້ 27,000 ກວ່າໂຕນ, ຜະລິດກະສິກຳເປັນສິນຄ້າ, ສົ່ງອອກສິນຄ້າກະສິກຳ ແລະ ປ່າໄມ້ໃຫ້ໄດ້ 90 ລ້ານໂດລາ, ສູ້ຊົນໃຫ້ມູນຄ່າອຸດສາຫະກຳປຸງແຕ່ງໃຫ້ໄດ້ 2,145 ຕື້ກີບ, ສູ້ຊົນດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວໃຫ້ໄດ້ 160,000 ເທື່ອຄົນ, ສ້າງລາຍຮັບໃຫ້ໄດ້ 62 ຕື້ກີບ ແລະ ອື່ນໆ ທີ່ນອນຢູ່ໃນເປົ້າໝາຍການພັດທະນາຂອງແຂວງໃຫ້ປາກົດຜົນເປັນຈິງ.